ພິທີມອບຮັບໂຄງການ ແລະ ສົມໂພດຫໍຫຼັກເມືອງຂອງແຂວງອັດຕະປື ໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 29 ຫາ 30 ມີນາ 2025. ທ່ານຜູ້ຊົມທີ່ເຄົາລົບ, ເຊິ່ງພາບທີ່ບັນດາທ່ານເຫັນໃນປັດຈຸບັນທາງຫຼັງຂອງຂ້າພະເຈົ້ານີ້ ຖືວ່າແມ່ນຂະບວນແຫ່ເພື່ອເຂົ້າສູ່ພິທີມອບຮັບ ແລະ ສົມໂພດຫໍຫຼັກເມືອງຂອງແຂວງອັດຕະປື, ເຊິ່ງນຳໜ້າພາທາງຂະບວນໂດຍມີທາງພະອາຈານໃຫຍ່ ແລະ ກໍຕິດຕາມມາດ້ວຍບັນດາຜູ້ຊົງຄຸນວຸດທິ ມວນຊົນຊາວແຂວງອັດຕະປື ທີ່ວ່າໄດ້ພ້ອມກັນຈາກວັດຫຼວງຂອງແຂວງ ມຸ່ງໜ້າສູ່ທາງຫໍຫຼັກເມືອງ ເພື່ອຈະມີພິທີມອບຮັບ ແລະ ສົມໂພດຫໍຫຼັກເມືອງຂອງແຂວງອັດຕະປື. ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ພິທີມອບຮັບໂຄງການ ແລະ ສົມໂພດຫໍຫຼັກເມືອງຂອງແຂວງອັດຕະປື ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 29 ຫາວັນທີ 30 ມີນາ 2025. ເປັນກຽດເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ຂອງທ່ານ ພົນໂທ ວັນທອງ ກອງມະນີ ເລຂາພັກແຂວງ ເຈົ້າແຂວງແຂວງອັດຕະປື, ທ່ານ ພົງໄຊ ໄຊຊະນະ ໄຊຍະເສນາ ປະທານບໍລິສັດວັງຕັດ ມາຍນິງກຣຸບ ຈຳກັດ, ມີບັນດາພະເຖລານຸເຖລະ, ມີບັນດາການນຳຂັ້ນສູງຂອງສູນກາງ, ອະດີດການນຳຂອງແຂວງ ແລະ ບັນດາແຂວງອ້ອມຂ້າງ, ພ້ອມດ້ວຍມວນຊົນຊາວພຸດທະສາສະນິກະຊົນຂອງແຂວງອັດຕະປືເຂົ້າຮ່ວມເປັນຈຳນວນຫຼວງຫຼາຍ. ແຂວງອັດຕະປືເປັນແຂວງໜຶ່ງທີ່ມີປະຫວັດຄວາມເປັນມາອັນຍາວນານ. ໄລຍະນີ້ເປັນໄລຍະທີ່ບ້ານເມືອງໄດ້ຮັບການສ້າງສາ, ໂດຍສະເພາະແມ່ນມີປະຕິມາກຳຮ່ອງຮອຍສະຫຼັກຫີນບູຮານ ທີ່ເຫັນໄດ້ຈາກເສົາໃບສີມາສະຫຼັກຮູບທີ່ເຮັດດ້ວຍຫີນຕັ້ງຢູ່ບ້ານໃໝ່ນາກອກ ເມືອງຊານໄຊ. ມີຫີນສະຫຼັກຫໍຜາສາດຢູ່ບ້ານສະເຄາະ, ບ້ານຂຸມຄຳ, ບ້ານໄຊສີ ເມືອງໄຊເສດຖາ ແລະ ຢູ່ອຸໂມງບ້ານເຊຂະໝານ ເມືອງສາມັກຄີໄຊ. ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີ, ການປັກຫຼັກຕັ້ງຖິ່ນຖານບ້ານເຮືອນ, ຖິ່ນຖານພູມລຳເນົາ ແລະ ການດຳລົງຊີວິດຂອງປະຊາຊົນສະໄໝກ່ອນ ແລະ ມາເຖິງປັດຈຸບັນ ເຫັນໄດ້ວ່າແມ່ນມີຄວາມໝາຍ ແລະ ມີຄວາມສຳຄັນທາງດ້ານຈິດໃຈຂອງປະຊາຊົນບັນດາເຜົ່າ. ຍາມໃດກໍມີຄວາມປາດຖະໜາໃຝ່ຝັນເຖິງການເຕົ້າໂຮມຄວາມສາມັກຄີເປັນຈິດໜຶ່ງໃຈດຽວ, ບວກເປັນພະລັງໜຶ່ງ, ເຮັດໃຫ້ບ້ານເມືອງມີຄວາມສີວິໄລຮຸ່ງເຮືອງ, ໂດຍຖືເອົາການຍົກສູງຄຸນຄ່າທາງດ້ານວັດທະນະທຳໃຫ້ສູງສົ່ງປາກົດຕົວຢູ່ໃນສັງຄົມປັດຈຸບັນ. ການສະເຫຼີມສະຫຼອງ ແລະ ສົມໂພດຫໍຫຼັກເມືອງຂອງແຂວງອັດຕະປືໃນຄັ້ງນີ້ ເປັນເຫດການທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ແລະ ວັດທະນະທຳ, ອັນເປັນຮີດຄອງປະເພນີທີ່ດີງາມຂອງຊາວພຸດທະສາສະນິກະຊົນ ກໍຄືປະຊາຊົນບັນດາເຜົ່າຊາວແຂວງອັດຕະປື ແລະ ເປັນຜົນສຳເລັດໃນຄວາມມຸ່ງມາດປາດຖະໜາຂອງພໍ່ແມ່ພີ່ນ້ອງ ແລະ ລູກຫຼານບັນດາເຜົ່າຊາວແຂວງອັດຕະປື, ທັງເປັນເຫດການການເມືອງທີ່ສຳຄັນ, ເປັນຂີດໝາຍຜົນສຳເລັດທາງດ້ານການນຳພາ ແລະ ຄວາມເອກອ້າງທະນົງໃຈຂອງພໍ່ແມ່ປະຊາຊົນບັນດາເຜົ່າ, ເຊິ່ງບົ່ງບອກເຖິງຄວາມຈະເລີນຮຸ່ງເຮືອງຂອງບ້ານເມືອງໃນຍຸກປັດຈຸບັນ. ຫໍຫຼັກເມືອງແຫ່ງນີ້ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ, ບົ່ງບອກເຖິງຖິ່ນຖານພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳທ້ອງຖິ່ນຂອງເຜົ່າ, ເຊິ່ງໃນເມື່ອກ່ອນຊາວບ້ານໄດ້ປະຕິບັດກັນມາຕາມຮີດ 12 ກ່ອນຈະລົງໄຮ່ລົງນາ ຕາມປະເພນີ ແລະ ຄວາມເຊື່ອຖື ແມ່ນເພິ່ນໄດ້ມີການເຕົ້າໂຮມຄວາມສາມັກຄີ ເພື່ອຄອບໄຫວ້ບູຊາຫຼັກບ້ານ ແລ້ວຈຶ່ງລົງໄຮ່ລົງນາ, ຄອບໄຫວ້ຖິ່ນຖານເຈົ້າໄຮ່ເຈົ້ານາຂອງແຕ່ລະຄອບຄົວຂອງໃຜລາວ ເພື່ອຂໍພອນໃຫ້ຮັກສົມຮັກສາໃຫ້ຢູ່ດີມີແຮງ, ເຊິ່ງເພິ່ນເຄີຍເວົ້າວ່າ ເຮັດຕ້ອນໃຫ້ໝານປາ, ເຮັດນາໃຫ້ໝານເຂົ້າ, ຂໍໃຫ້ເປັນເຈົ້າຊ່ວຍປົກປັກຮັກສາ. ໂຄງການກໍ່ສ້າງຫໍຫຼັກເມືອງແຫ່ງນີ້ໄດ້ດຳເນີນການວາງສີລາລຶກມາຕັ້ງແຕ່ວັນທີ 19 ກັນຍາ 2014 ເປັນຕົ້ນມາ, ມາຮອດປັດຈຸບັນປີ 2025 ເປັນເວລາ 11 ປີ ຈຶ່ງສຳເລັດຂອງໂຄງການ, ມີມູນຄ່າຂອງໂຄງການທັງໝົດແມ່ນ 17.2 ຕື້ກີບ, ແບ່ງອອກເປັນສອງໄລຍະຂອງການກໍ່ສ້າງ. ໄລຍະໜຶ່ງແມ່ນບໍລິສັດສະຫະກໍ່ສ້າງເປັນຜູ້ຈັດຕັ້ງປະຕິບັດແຕ່ປີ 2014 ຮອດ 2023. ໄລຍະທີສອງ ແຕ່ປີ 2024 ຮອດ 2025 ແມ່ນບໍລິສັດວັງຕັດ ມາຍນິງກຣຸບ ຈຳກັດ ເປັນຜູ້ຈັດຕັ້ງປະຕິບັດ ແລະ ມີບໍລິສັດພອນຈະເລີນກໍ່ສ້າງສ້ອມແປງເຄຫະ ຈຳກັດ ເປັນຜູ້ໃຫ້ທີ່ປຶກສາຂອງໂຄງການ. ມີທີ່ປຶກສາດ້ານວິຈິດສິນຈາກອະດີດການນຳກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ, ເປັນຮູບແບບສິລະປະລາວລ້ານຊ້າງ ສະໄໝອານາຈັກລາວລ້ານຊ້າງທີ່ມີຄວາມຈະເລີນຮຸ່ງເຮືອງ. ເສົາຫຼັກເມືອງແຫ່ງນີ້ເຮັດດ້ວຍຫີນອ່ອນປະໂກໄດ ເຊິ່ງເປັນການປະກອບສ່ວນຈາກບໍລິສັດພັດທະນາຫີນປະເສີດລາວ-ຈີນ ພາຍໃນຫໍ ແລະ ອ້ອມຂ້າງເສົາ ແລະ ຕີນເສົາຫຼັກເມືອງ ແມ່ນໄດ້ປະດິດຄອດແກະສະຫຼັກທີ່ມີເນື້ອໃນ ແລະ ຄວາມໝາຍຕິດພັນກັບວັດທະນະທຳ ແລະ ປະຫວັດສາດທ້ອງຖິ່ນຂອງແຂວງອັດຕະປືມາຕັ້ງແຕ່ດັ້ງເດີມ, ເຊິ່ງໄດ້ສ້າງຄູ່ກັບຫຼັກເມືອງອັດຕະປື ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮ່ວມກັນສ້າງຫໍຫຼັກເມືອງ, ໄດ້ສຳຜັດກັບວັດຖຸທີ່ຫາຍາກ, ບໍ່ມີສະຖານທີ່ແຫ່ງໃດທີ່ຈະປຽບເໝືອນສະຖານທີ່ແຫ່ງນີ້ໄດ້. ຮ່ວມກັນປົກປັກຮັກສາຄຸນຄ່າທາງດ້ານຈິດໃຈໃຫ້ສູງສົ່ງ, ຄວາມເປັນເອກະລັກທາງດ້ານວັດທະນະທຳຂອງທ້ອງຖິ່ນຂອງແຂວງອັດຕະປື. ຜົນສຳເລັດຂອງການກໍ່ສ້າງຫໍຫຼັກເມືອງແຫ່ງນີ້ ແມ່ນຜົນງານອັນໃຫຍ່ຫຼວງ ແລະ ໃບໜ້າອັນໃໝ່ຂອງແຂວງ ກາຍເປັນສະຖານທີ່ທີ່ສຳຄັນ ແລະ ປະເສີດ ເປັນຮີດຄອງຂອງຄົນລາວຊາວພຸດທີ່ມີມາຕັ້ງແຕ່ບູຮານນະການ ໃນການສ້າງຖິ່ນຖານພູມລຳເນົາຂອງການດຳລົງຊີວິດ, ໃນການເຕົ້າໂຮມທາງດ້ານຈິດໃຈ, ເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນຂອງປະຊາຊົນລາວຊາວແຂວງອັດຕະປືໃນ 11 ຊົນເຜົ່າ ມາເຕົ້າໂຮມກັນເປັນໜຶ່ງດວງໃຈ, ກາຍເປັນອາລິຍະທຳອັນຮຸ່ງເຮືອງອັນໂດດເດັ່ນ, ເປັນຊັບສົມບັດມິ່ງບ້ານຂວັນເມືອງຂອງຊາດ, ທັງເປັນຊັບສົມບັດອັນປະເສີດທາງດ້ານວັດຖຸ ແລະ ຈິດໃຈ, ນຳໃຊ້ໃຫ້ເກີດຜົນປະໂຫຍດສູງສຸດແກ່ສັງຄົມ ແລະ ຊາວແຂວງອັດຕະປືຕະຫຼອດໄປ.